ຕະຫຼອດໄລຍະຜ່ານມາ, ພາຍໃຕ້ການນຳພາຂອງອົງຄະນະພັກນະຄອນຫຼວງວຽງຈັນ, ເມືອງຫາດຊາຍຟອງໄດ້ນຳເອົາແນວທາງນະໂຍບາຍຂອງພັກ, ກໍຄືຂອງອົງຄະນະພັກນະຄອນຫຼວງວຽງຈັນ, ເປັນຕົ້ນແມ່ນບັນດາມະຕິຄຳສັ່ງຄຳແນະນຳຕ່າງໆ ມາຈັດຕັ້ງຜັນຂະຫຍາຍຢ່າງເປັນທາງການ, ໂດຍສຸມໃສ່ນຳພາຊີ້ນຳການພັດທະນາເສດຖະກິດ ແລະ ວັດທະນະທຳສັງຄົມ ສາມາດບັນລຸຜົນສຳເລັດຢ່າງໜ້າພໍໃຈ, ເຊິ່ງສະແດງອອກຜົນງານທີ່ພົ້ນເດັ່ນໃນປີ 2025. ເມືອງຫາດຊາຍຟອງສາມາດຈັດເກັບລາຍຮັບເຂົ້າງົບປະມານໄດ້ທັງໝົດ 62.63 ຕື້ກວ່າກີບ, ລື່ນແຜນການ 29.33 ສ່ວນຮ້ອຍ, ເປັນເງິນເກີນແຜນ 14.20 ຕື້ກວ່າກີບ, ທຽບໃສ່ປີ 2024 ທີ່ຜ່ານມາເພີ່ມຂຶ້ນ 33.68 ສ່ວນຮ້ອຍ. ໃນປີ 2025 ເມືອງຫາດຊາຍຟອງສາມາດຈັດເກັບລາຍຮັບເຂົ້າງົບປະມານໄດ້ທັງໝົດ 62.63 ຕື້ກວ່າກີບ, ສາມາດປະຕິບັດໄດ້ລື່ນແຜນການ 29.33 ສ່ວນຮ້ອຍ, ເປັນເງິນເກີນແຜນທັງໝົດ 14.20 ຕື້ກວ່າກີບ, ທຽບໃສ່ປີ 2024 ທີ່ຜ່ານມາແມ່ນພວກເຮົາສາມາດເກັບລາຍຮັບເພີ່ມຂຶ້ນ 33.68 ສ່ວນຮ້ອຍ. ດ້ານການພັດທະນາພື້ນຖານໂຄງລ່າງ, ເມືອງຫາດຊາຍຟອງກໍໄດ້ມີການກໍ່ສ້າງ ແລະ ສ້ອມແປງເສັ້ນທາງພາຍໃນເມືອງຫຼາຍເສັ້ນ, ຊຶ່ງສາມາດຈັດຕັ້ງປະຕິບັດໄດ້ຕາມແຜນທີ່ວາງໄວ້, ເປັນຕົ້ນແມ່ນໄດ້ດຳເນີນການກໍ່ສ້າງທາງເບຕົງແຕ່ບ້ານນາໄຮຫາບ້ານຊາຍຟອງເໜືອ ແລະ ເສັ້ນທາງເບຕົງຈາກບ້ານສາລະຄຳຫາບ້ານສະຫວ່າງ. ນອກນັ້ນກໍຍັງໄດ້ຊຸກຍູ້ປະຊາຊົນຢູ່ບັນດາບ້ານຮ່ວມກັນອອກທຶນ ຫຼືວ່າລະດົມທຶນກໍ່ສ້າງເສັ້ນທາງໂດຍທຶນຂອງປະຊາຊົນເອງຢູ່ຫຼາຍເສັ້ນ ຢູ່ຫຼາຍບ້ານ. ດ້ານວຽກງານການກະສິກຳກໍໄດ້ມີການຂະຫຍາຍຕົວ, ໄດ້ເອົາໃຈໃສ່ລົງຕິດຕາມຊຸກຍູ້ການຜະລິດເຂົ້ານາປີ ເຂົ້ານາແຊງຢູ່ພາຍໃນເມືອງ ເປັນຕົ້ນແມ່ນຢູ່ເຂດສີມະໂນ, ຢູ່ເຂດນາລ້ອງ ແລະ ເຂດສີຖານໃຕ້. ຜົນຜະລິດເຂົ້າລວມທັງໝົດໃນປີ 2025 ບັນລຸໄດ້ທັງໝົດ 44,297 ໂຕນ. ການປູກພືດຜັກເປັນສິນຄ້າ ເປັນຂະບວນການຟົດຟື້ນແມ່ນຢູ່ເຂດບ້ານຫາດກະຊາ, ເຂດບ້ານຫາດດອກແກ້ວ ແລະ ບ້ານຫ້ອງ ກໍສາມາດສະໜອງພືດຜັກໄດ້ຜົນຜະລິດທັງໝົດແມ່ນ 12,251 ໂຕນ. ການຜະລິດທາດຊີ້ນແມ່ນບັນລຸໄດ້ 7,819 ໂຕນ. ດ້ານວຽກງານອຸດສາຫະກຳ ແລະ ການຄ້າ ໄດ້ຕິດຕາມການເໜັງຕີງຂອງລາຄາສິນຄ້າໃນທ້ອງຕະຫຼາດຢູ່ພາຍໃນເມືອງ. ພ້ອມກັນນັ້ນກໍໄດ້ຕິດຕາມການຂຶ້ນລົງຂອງລາຄານ້ຳມັນຕາມແຈ້ງການຂອງກະຊວງອຸດສາຫະກຳ ແລະ ການຄ້າຢ່າງເປັນປົກກະຕິ. ໄດ້ສົ່ງເສີມຜະລິດຕະພັນສິນຄ້າໂອດອບຂອງເມືອງ ແລະ ກໍໄດ້ສ້າງຊຸກຍູ້ສົ່ງເສີມ ຫຼື ສ້າງຄອບຄົວຕົວແບບພາຍໃນເມືອງ. ມາຮອດປັດຈຸບັນນີ້ມີສິນຄ້າໂອດອບລະແປດຫົວໜ່ວຍ. ໄດ້ເອົາໃຈໃສ່ວຽກງານຈັດສັນຄວາມເປັນລະບຽບຮຽບຮ້ອຍໃນຕົວເມືອງ ເປັນຕົ້ນແມ່ນໄດ້ແກ້ໄຂບັນຫາການຂາຍເຄື່ອງຊະຊາຍຢູ່ເຂດບ້ານສົມຫວັງເໜືອ, ຢູ່ເຂດບ້ານໜອງໄຮ ແລະ ເຂດບ້ານດົງຄຳຊ້າງ ເພື່ອໃຫ້ມີຄວາມເປັນລະບຽບຮຽບຮ້ອຍ. ໄປຄຽງຄູ່ກັບວຽກງານດ້ານຕ່າງໆ ຕໍ່ກັບວຽກງານປ້ອງກັນຊາດ ປ້ອງກັນຄວາມສະຫງົບໃນທົ່ວປວງຊົນຮອບດ້ານ, ພວກເຮົາກໍໄດ້ ເນື່ອງຈາກວ່າເມືອງຫາດຊາຍຟອງນີ້ເປັນເມືອງດ່ານໜ້າ ມີຊາຍແດນຕິດກັບລາຊະອານາຈັກໄທ ຕາມລຳແມ່ນ້ຳຂອງຍາວເຖິງ 56 ກິໂລແມັດ. ສະນັ້ນລະວຽກງານປ້ອງກັນຊາດ ປ້ອງກັນຄວາມສະຫງົບ ແມ່ນວຽກງານໜຶ່ງທີ່ຄະນະນຳເມືອງ ຄະນະພັກ ອົງການປົກຄອງພວກຂ້າພະເຈົ້າ ໄດ້ໃຫ້ບຸລິມະສິດເປັນອັນດັບທີໜຶ່ງ ເພາະວ່າເປັນເມືອງດ່ານໜ້າ. ວຽກງານດັ່ງກ່າວນີ້ກໍໄດ້ຊີ້ນຳນຳພາປັບປຸງຊັກຊ້ອນພະນັກງານລົງກໍ່ສ້າງຮາກຖານການເມືອງຢູ່ຂັ້ນບ້ານ ເພື່ອຊີ້ນຳກຳລັງກອງຫຼອນບ້ານເຄື່ອນໄຫວເຮັດວຽກເຮັດໜ້າທີ່ປ້ອງກັນຕາມຂອບເຂດຄວາມຮັບຜິດຊອບ ຈຸດຫຼໍ່ແຫຼມຕ່າງໆ ຢູ່ໃນເຂດເມືອງຕາມເຂດຊາຍແດນ ໃຫ້ມີຄວາມປອດໄພ ໃຫ້ມີຄວາມສະຫງົບ ແລະ ກໍໄດ້ສຳເລັດເປີດບ້ານແຮກສ່ຽວຈຳນວນສອງບ້ານ ລະຫວ່າງກອງບັນຊາການທະຫານເມືອງກັບບ້ານດົງໂພນແຮ່ ແລະ ບ້ານທ່າເດື່ອ. ສຳເລັດການປະກາດຄອບຄົວ ແລະ ບ້ານປ້ອງກັນຊາດເຂັ້ມແຂງ ຢູ່ບ້ານສົມໂຮງ, ບ້ານສະຫວ່າງ ແລະ ບ້ານທ່າແຂກ ຖືວ່າສ້າງຄອບຄົວປ້ອງກັນຊາດເຂັ້ມແຂງໄດ້ 533 ຄອບຄົວ. ໄດ້ຈັດກຳລັງອອກເຄື່ອນໄຫວກວດກາສາລະເວ ແລະ ອອກປະຕິບັດໜ້າທີ່ປ້ອງກັນເວນຍາມຕາມຂອບເຂດຄວາມຮັບຜິດຊອບທັງໝົດໃນປີ 2025 ທີ່ຜ່ານມາຈຳນວນ 23 ຄັ້ງ. ທ້າຍນີ້ ໃນນາມຕາງໜ້າໃຫ້ອົງຄະນະພັກ, ອົງການປົກຄອງເມືອງຫາດຊາຍຟອງ ແລະ ປະຊາຊົນຊາວເມືອງຫາດຊາຍຟອງ ຂໍສະແດງຄວາມຮູ້ບຸນຄຸນ ຢ່າງລົ້ນເຫຼືອຕໍ່ການນຳພາອັນຖືກຕ້ອງ ແລະ ສະຫຼາດສ່ອງໃສຂອງພັກ ແລະ ລັດຖະບານ ທີ່ໄດ້ນຳພາປະເທດຊາດໃຫ້ມີສັນຕິພາບ, ມີຄວາມສະຫງົບ ແລະ ໄດ້ຮັບການພັດທະນາຢ່າງຕໍ່ເນື່ອງ. ພ້ອມນີ້ກໍຂໍອວຍພອນໃຫ້ການນຳພັກລັດ ຕະຫຼອດຮອດນາຍ ແລະ ພົນທະຫານ, ພະນັກງານລັດຖະກອນ ແລະ ກຳລັງປະກອບອາວຸດທຸກທ່ານ ຈົ່ງມີສຸຂະພາບແຂງແຮງ, ປະສົບຜົນສຳເລັດ, ສືບຕໍ່ເປັນເສົາຫຼັກໃຫ້ແກ່ປະເທດຊາດ ແລະ ສືບຕໍ່ນຳພາປະເທດຊາດພັດທະນາກ້າວຂຶ້ນໄປຢ່າງບໍ່ຢຸດຢັ້ງ.